ບາຍດີ, ນ້ອງເອງມີຊື່ວ່າ ນາງ ໄກລິນ ວົງສາ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສົ່ງສານນ້ຳ. ກ່ອນເຮົາຈະມາສົ່ງສານນ້ຳ, ເຮົາຈະມາຮູ້ປະຫວັດຫຍໍ້ຂອງຄົນເຈັບກ່ອນ. ຄົນເຈັບແມ່ນຊື່ວ່າ ນາງ ແພັດຕີ ອາຍຸ 30 ປີ ຢູ່ບ້ານທົ່ງ ເມືອງນະຄອນປາກເຊ ແຂວງຈຳປາສັກ. ສາເຫດທີ່ເຂົ້າມາໂຮງໝໍແມ່ນຮູ້ສຶກເມື່ອຍ. ສະບາຍດີ. ຄົນເຈັບມີຊື່ວ່າ ນາງ ແພັດຕີ ອາຍຸ 30 ປີແມ່ນບໍ່? ຢູ່ບ້ານທົ່ງ ເມືອງນະຄອນປາກເຊ ແຂວງຈຳປາສັກ. ຈຸດປະສົງທີ່ນ້ອງມາມື້ນີ້ ນ້ອງຈະມາສົ່ງສານນ້ຳໃຫ້ເອື້ອຍເດີ ເນື່ອງຈາກວ່າເອື້ອຍມີອາການເມື່ອຍເພຍ. ເຮົາຈະມາກວດເບິ່ງວ່າຖືກຕາມໃບສັ່ງໝໍຫຼືບໍ່. ແນະນຳໃຫ້ຄົນເຈັບໃຫ້ໄປເຂົ້າຫ້ອງນ້ຳກ່ອນ ໄປເບົາຫຼືໄປໜັກໄດ້. ແລ້ວເຮົາຈະມາລ້າງມືດ້ວຍຫ້າຂັ້ນຕອນ. ແລ້ວເຮົາຈະມາຕຽມອຸປະກອນ. ແລ້ວເຮົາຈະມາໃສ່ຖົງມືສະອາດ. ຫຼັງຈາກເຮົາໃສ່ຖົງມືສະອາດແລ້ວ ເຮົາຈະມາເບິ່ງວັນເດືອນປີໝົດອາຍຸ ແລະ ເຮົາຈະແກະຝາອອກ ແລ້ວເຮົາຈະນຳເອົາສຳລີປຽກມາເຊັດທຳຄວາມສະອາດ. ແລ້ວເຮົາຈະແປງນ້ຳອອກຢູ່ 1/3 ແລ້ວເຮົາຈະມາໄລ່ອາກາດອອກ. ແລ້ວນຳເອົາສຳລີປຽກມາເຊັດໃນບໍລິເວນແຂນຄົນເຈັບ. ແລະ ເຮົາຈະມາຈັບທ່າຄົນເຈັບ. ເຮົາຈະປິດຜ້າມ່ານ, ເຮົາຈະເປີດໄຟໃຫ້ສະຫວ່າງ ແລ້ວເຮົາຈະປິດພັດລົມ ແລະ ມາຈັດທ່າຄົນເຈັບໃຫ້ນອນແບບທ່າທີ່ສະບາຍ. ເຮົາຈະປັກລົງຢູ່ 45 ອົງສາ. ແລ້ວເຮົາດຶງອອກ ແລ້ວເຮົາຈະມາເບິ່ງວ່າເລືອດອອກນຳບໍ່, ຄັນເລືອດອອກນຳແມ່ນຖືກສີດ. ແລ້ວເຮົາຈະມາເຕີມນ້ຳອີກ. ແລ້ວ ແລ້ວເຮົາຈະມາໃຫ້ສຸຂະສຶກສາຄົນເຈັບ. ບໍ່ໃຫ້ຄົນເຈັບແກະອອກ ເຊິ່ງຈະເຮັດໃຫ້ເຂັມມີການຕິດ. ຖ້າມີອາການແພ້ ຫຼື ມີການຄັນ ໃຫ້ໄປຫາໝໍ ໃຫ້ໄປຫາໝໍທຸກຍາມ ໃນພາຍ 15 ນາທີ. ເຮົາຈະມາຖອດໂສ້. ແລ້ວເຮົາຈະມາລ້າງມືຫ້າຂັ້ນຕອນ. ເຮົາລ້າງມືແລ້ວ ເຮົາຈະມາຖອດຜ້າປິດປາກ ແລ້ວເຮົາຈະມາຈົດວັນທີທີ່ເຮົາໃສ່ນ້ຳໃຫ້ຄົນເຈັບ. ການສົ່ງສານນ້ຳຂອງນ້ອງກໍເບິດພຽງເທົ່ານີ້. ຂໍຂອບໃຈ.